ກົມສື່ມວນຊົນ, ຄະນະໂຄສະນາອົບຮົມສູນກາງພັກ, ສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການເຄືອນານາຊາດປະຈຳລາວ ໄດ້ມີການຈັດຊຸດຝຶກອົບຮົມກ່ຽວກັບການລາຍງານຂ່າວບັນຫາສີຂຽວ ໃຫ້ແກ່ຜູ້ທີ່ນຳໃຊ້ສື່ສັງຄົມອອນລາຍທົ່ວໄປ, ໂດຍເນັ້ນໃສ່ເຕັກນິກຂອງການເກັບກຳຂໍ້ມູນ, ການວິເຄາະ, ການຕັ້ງຫົວຂໍ້ຂ່າວ, ການສ້າງເນື້ອໃນສຳລັບສື່ສັງຄົມອອນລາຍແບບໃໝ່. ການຈັດຊຸດຝຶກອົບຮົມລາຍງານຂ່າວບັນຫາສີຂຽວໃຫ້ແກ່ຜູ້ທີ່ນຳໃຊ້ສື່ສັງຄົມອອນລາຍທົ່ວໄປ ແມ່ນໄດ້ມີຂຶ້ນໃນມື້ວັນທີ 10 ສິງຫາ 2026 ນີ້, ໂດຍການເຂົ້າຮ່ວມເປັນປະທານຂອງທ່ານ ສົມສັກ ສະກຸນຄຳ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ທ່ານ ສະຫວັນຄອນ ລັດຖະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ, ໂດຍມີສຳມະນາກອນເຂົ້າຮ່ວມທັງໝົດແມ່ນ 40 ຄົນ, ຍິງ 21 ຄົນ ຈາກທົ່ວປະເທດ. ການຝຶກອົບຮົມໃນຄັ້ງນີ້ແມ່ນເພື່ອເຮັດໃຫ້ສຳມະນາກອນໄດ້ມີການແລກປ່ຽນບົດຮຽນກ່ຽວກັບການພັດທະນາສີຂຽວ ໂດຍຜ່ານຫຼັກສູດມາດຕະຖານການລາຍງານຂ່າວສີຂຽວ, ເນັ້ນໃສ່ເຕັກນິກການເກັບກຳຂໍ້ມູນ, ການວິເຄາະ, ການຕັ້ງຫົວຂໍ້ຂ່າວ, ການສ້າງເນື້ອໃນສຳລັບສື່ອອນລາຍແບບໃໝ່, ໂດຍການນຳໃຊ້ເຄື່ອງມືເຕັກໂນໂລຊີທີ່ທັນສະໄໝ ເຊັ່ນວ່າ ປັນຍາປະດິດ ທີ່ຈະເປັນເຄື່ອງມືທີ່ຈະຊ່ວຍອຳນວຍຄວາມສະດວກໃຫ້ແກ່ສຳມະນາກອນໃນການສ້າງເນື້ອໃນຢ່າງມີປະສິດທິພາບຫຼາຍຂຶ້ນ, ໂດຍການຄວບຄຸມເນື້ອຫາສຳຄັນ ເຊັ່ນ ການອະນຸລັກທຳມະຊາດ, ການປ່ຽນແປງສະພາບອາກາດ, ການຫຼຸດຜ່ອນມົນລະພິດ, ການຈັດການຂີ້ເຫຍື້ອ, ການນຳໃຊ້ຊັບພະຍາກອນຢ່າງຍືນຍົງ ແລະ ການສົ່ງເສີມພຶດຕິກຳ ທີ່ເປັນມິດຕໍ່ສິ່ງແວດລ້ອມ, ລວມໄປເຖິງການມີສ່ວນຮ່ວມທາງດ້ານບົດບາດທາງເພດ ແລະ ນອກຈາກນັ້ນກໍຍັງໄດ້ຮຽນຮູ້ກ່ຽວກັບວິທີການຄົ້ນຫາ ແລະ ການກວດສອບແຫຼ່ງຂໍ້ມູນ, ການວິເຄາະຂໍ້ມູນກ່ອນນຳສະເໜີ, ການຖ່າຍທອດເນື້ອຫາໃຫ້ມີຄວາມເຂົ້າໃຈງ່າຍ ແລະ ການນຳໃຊ້ຮູບພາບ, ວິດີໂອ ແລະ ສື່ດິຈິຕອນຕ່າງໆ ເພື່ອເຮັດໃຫ້ຂ່າວສີຂຽວນີ້ມີຄວາມໜ້າສົນໃຈ ແລະ ເຂົ້າເຖິງປະຊາຊົນໄດ້ຫຼາຍຂຶ້ນ. ສຳລັບສື່ສັງຄົມອອນລາຍ ຖືວ່າເປັນຊ່ອງທາງທີ່ສຳຄັນໃນການເຜີຍແຜ່ຂໍ້ມູນຂ່າວສານທາງດ້ານສິ່ງແວດລ້ອມ, ເນື່ອງຈາກວ່າສາມາດສົ່ງຕໍ່ຂໍ້ມູນນີ້ໄດ້ຢ່າງວ່ອງໄວ ແລະ ເຂົ້າເຖິງຄົນໄດ້ຈຳນວນຫຼາຍ. ດັ່ງນັ້ນ, ຜູ້ທີ່ຜະລິດເນື້ອຫາຈຳເປັນຕ້ອງໄດ້ມີຄວາມຮອບຄອບໃນການນຳສະເໜີຂໍ້ມູນ, ຫຼີກລ່ຽງການນຳສະເໜີຂ່າວທີ່ຄາດເດົາ ຫຼືວ່າຂາດຫຼັກຖານ, ລວມໄປເຖິງຄວນອ້າງອີງເຖິງແຫຼ່ງຂໍ້ມູນທີ່ໜ້າເຊື່ອຖືໄດ້. ການຝຶກອົບຮົມໃນຄັ້ງນີ້ແມ່ນຈະຊ່ວຍເຮັດໃຫ້ຜູ້ທີ່ນຳໃຊ້ສື່ສັງຄົມອອນລາຍສາມາດຜະລິດ ແລະ ເຜີຍແຜ່ເນື້ອຫາສີຂຽວທີ່ມີຄຸນນະພາບ, ສ້າງຄວາມຮັບຮູ້ໃຫ້ແກ່ສັງຄົມ, ລວມໄປເຖິງການຮ່ວມກັນໃນການຊຸກຍູ້ການອະນຸລັກທຳມະຊາດ ພ້ອມທັງການພັດທະນາປະເທດໄປສູ່ຄວາມຍືນຍົງ. ຊຸດຝຶກອົບຮົມດັ່ງກ່າວນີ້ຈະດຳເນີນໄປຈົນຮອດມື້ວັນທີ 14 ສິງຫາ 2026 ນີ້.